ຫ້າປະໂຫຍກຍ້ອງຍໍຊື່ນຊົມຄົນແລ້ວເຂົາຈະຫຼົງຮັກເຈົ້າ. ເວລາເຮົາຍ້ອງຍໍຊື່ນຊົມຄົນ ຫຼື ຄອມພລີເມັນຄົນ ໃຜໆກໍມັກແມ່ນບໍ່? ເວລາຖືກຍ້ອງກໍຈະຮູ້ສຶກໂຕລອຍຂຶ້ນມາທັນທີ. ແລ້ວເຮົາຕ້ອງຍ້ອງແບບໃດລະ ຈຶ່ງຈະສ້າງຄວາມປະທັບໃຈໃຫ້ເຂົາ? ບໍ່ແມ່ນແຕ່ຍາມໃດກໍວ່າ ອຸ້ຍ ງາມເນາະ ຫຼໍ່ເນາະ ຢູ່ຕະຫຼອດເວລາ. ດັ່ງນັ້ນ ຄຳຍ້ອງຍໍຊື່ນຊົມທີ່ກິນໃຈຈະມີຢູ່ຫ້າປະໂຫຍກ, ລອງເອົາໄປໃຊ້ກັນເບິ່ງຄື ໜຶ່ງ I'm inspired by you. ເວລາເຮົານັ່ງລົມກັນ, ເວລາເຂົາເວົ້າຫຍັງມາກໍໃຫ້ເຈົ້າເອີອອກໄປຕາມເຂົາກ່ອນ. ຮອດໄລຍະໜຶ່ງແລ້ວກໍໃຫ້ບອກວ່າ ເອີ ເລື່ອງລາວຂອງເຈົ້າຫັ້ນນະ ມັນອິນສະປາຍຂ້ອຍແຮງໃດ໋. ເຂົາເຈົ້າຈະຮູ້ສຶກວ່າດີໃຈ, ພູມໃຈ, ແລ້ວເວລາເຮົາຂໍໃຫ້ເຂົາເຮັດຫຍັງໃຫ້ ເຂົາກໍຈະເຮັດໃຫ້ເຮົາດ້ວຍຄວາມເຕັມໃຈ. ສອງ You make me want to be a better man. ແປງ່າຍໆກໍຄືເວລາທີ່ເຮົາໄດ້ເຈີເຂົາແລ້ວ, ໄດ້ລົມກັບເຂົາແລ້ວ, ເຮົາຢາກເຮັດໃຫ້ຊີວິດຂອງເຮົານັ້ນດີຂຶ້ນ. ຄ້າຍໆຄືກັບວ່າ ເລື່ອງລາວຂອງເຂົາເຈົ້າສາມາດຈຸດປະກາຍເຮົາໄດ້. ຄົນຟັງກໍຈະຮູ້ສຶກວ່າ ເອີ ຄຳເວົ້າຂອງຂ້ອຍສາມາດປ່ຽນຄົນໄດ້ໃດ໋. ເຂົາເຈົ້າກໍຈະຮູ້ສຶກພູມໃຈຂຶ້ນມາອີກ. ສາມ I trust you, I count on you. ຄ້າຍໆຄືກັບວ່າເຂົາສາມາດເຊື່ອໃຈໄດ້, ເຊື່ອຖືໄດ້, ໄວ້ໃຈໄດ້. ຄ້າຍໆຄືກັບວ່າ ໂລກນີ້ຖ້າເຫຼືອແຕ່ເຈົ້າ, ຂ້ອຍກໍຍັງເຊື່ອໃຈເຈົ້າທີ່ສຸດ. ເຂົາເຈົ້າກໍຈະຮູ້ສຶກຟິນສຸດໆ ຖ້າເຮົາຍ້ອງຍໍຊື່ນຊົມຈົນເກີດປະໂຫຍກນີ້ ແລະ ເຂົາຈະຮູ້ສຶກເປັນຄົນພິເສດໃນທັນທີ. ສີ່ I'm always learning from you. ຄືວ່າເຈົ້າສາມາດເຮັດໃຫ້ຂ້ອຍຮຽນຮູ້ເລື່ອງໃໝ່ໆ, ໄດ້ເຈີສິ່ງໃໝ່ໆ ແລະ ໄອເດຍໃໝ່ໆຕະຫຼອດເວລາ. ເວລາລົມກັນໄປກໍໃຫ້ບອກວ່າ ເອີ ຂ້ອຍໄດ້ໄອເດຍນີ້ໃໝ່ໆຈາກເຈົ້າໃດ໋. ເຂົາເຈົ້າກໍຈະຮູ້ສຶກດີ, ຮູ້ສຶກພູມໃຈແຮງ. ຫ້າ What you did is amazing. ເວລາທີ່ເຂົາເຈົ້າເຮັດຫຍັງໃຫ້ເຮົາ ກໍໃຫ້ຫາຈັງຫວະລອງຍິງປະໂຫຍກນີ້ເຂົ້າໄປເບິ່ງ. ຕົວຢ່າງເຊັ່ນ ວ້າວ ຄັກຫຼາຍ, ພິເສດຫຼາຍ. ຫຼື ເວລາທີ່ເຂົາພາເຮົາໄປຮ້ານໃດຮ້ານໜຶ່ງ ກໍໃຫ້ບອກວ່າ ວ້າວ ຮ້ານນີ້ຄັກຫຼາຍ, ຮ້ານນີ້ດູດີຫຼາຍ. ເຂົາເຈົ້າກໍຈະຮູ້ສຶກຟິນຂັ້ນສຸດ ແລະ ຈະຢາກພາເຮົາໄປເຮັດກິດຈະກຳໃໝ່ໆຢູ່ຕະຫຼອດເວລາ. ທັງນີ້ທັງນັ້ນ ການຍ້ອງຍໍຊື່ນຊົມຄົນ ກໍໃຫ້ທ່ານໃສ່ອີໂມຊັນນອລເຂົ້າໄປນຳ, ໃສ່ອາລົມ, ຄວາມຮູ້ສຶກ, ທ່າທາງເຂົ້າໄປນຳ, ຈະເຮັດໃຫ້ຄົນທີ່ເຫັນທ່ານແລ້ວປະທັບໃຈໃນໂຕທ່ານ, ເກີດຄວາມພູມໃຈໃນໂຕທ່ານ. ເຂົາຈະຢາກເຮັດກິດຈະກຳໃໝ່ໆຮ່ວມກັບທ່ານອີກ. ທຸກທ່ານທີ່ຟັງແລ້ວລອງເອົາໄປນຳໃຊ້ເບິ່ງ, ໄດ້ຜົນແນວໃດ ແລ້ວມາບອກກັນແດ່ເດີ້.